ຄົນດີຢູ່ຍາກ, ສອງນັກຮຽນຈີນຊ່ວຍຜູ້ເຖົ້າລົ້ມ ແຕ່ຖືກຟ້ອງຮຽກເງິນກວ່າ 500 ລ້ານກີບ. ທີ່ມົນທົນຟູຈຽນ ສປ ຈີນ ກາຍເປັນກະແສວິພາກວິຈານຢ່າງຮຸນແຮງ ກ່ຽວກັບຄວາມສ່ຽງຂອງການເປັນພົນລະເມືອງດີ ຫຼັງນັກຮຽນຍິງຊັ້ນມັດທະຍົມຕົ້ນສອງຄົນ ທີ່ເຂົ້າໄປຊ່ວຍເຫຼືອຍິງສູງອາຍຸຂີ່ລົດຖີບລົ້ມເອງ ພັດຖືກຜູ້ບາດເຈັບຍື່ນຟ້ອງຮຽກຄ່າເສຍຫາຍມະຫາສານ. ຕາມລາຍງານລະບຸວ່າ ເຫດການເກີດຂຶ້ນໃນວັນທີ 15 ມີນາ 2025 ຂະນະທີ່ນັກຮຽນສອງຄົນພວມຂີ່ລົດຈັກໄຟຟ້າກັບບ້ານ ແລະ ໄດ້ພົບເຫັນຍິງສູງອາຍຸຄົນໜຶ່ງລົ້ມລົງ ຈຶ່ງເຂົ້າໄປຊ່ວຍເຫຼືອດ້ວຍຄວາມຫວັງດີ. ແຕ່ໃນເວລາຕໍ່ມາ, ຜູ້ບາດເຈັບພັດຍື່ນຟ້ອງຕໍ່ສານ ໂດຍອ້າງວ່າ ນັກຮຽນທັງສອງເຮັດໃຫ້ຕົນເອງຕົກໃຈຈົນລົ້ມ ແລະ ເອີ້ນຄ່າເສຍຫາຍສູງເຖິງ 220,000 ຢວນ, ປະມານ 515 ລ້ານກີບ. ເຖິງແມ່ນວ່າຈະມີພາບຈາກກ້ອງວົງຈອນປິດ, ແຕ່ຕຳຫຼວດຈະລາຈອນພັດລະບຸວ່າ ນັກຮຽນມີສ່ວນກ່ຽວຂ້ອງໃນອຸບັດຕິເຫດຄັ້ງນີ້, ເຊິ່ງສ້າງຄວາມກົດດັນທາງຈິດໃຈໃຫ້ແກ່ເດັກ ແລະ ຄອບຄົວຢ່າງໜັກ. ຕໍ່ເຫດການດັ່ງກ່າວ, ຊາວເນັດຈີນຕັ້ງຂໍ້ສົງໄສວ່າ ນີ້ອາດເປັນການແກ້ງເຮັດເປັນອຸບັດຕິເຫດ ເພື່ອຕົ້ມຕຸນເອົາເງິນຫຼືບໍ່? ເພາະໃນປະເທດຈີນ ເຄີຍມີກໍລະນີທີ່ເກີດຂຶ້ນໃນລັກສະນະດຽວກັນເມື່ອປີ 2006 ເຊັ່ນກໍລະນີຂອງເຟິງ ຢູ ທີ່ໄປຊ່ວຍເຫຼືອຜູ້ອື່ນ ແລ້ວຖືກຟ້ອງຮ້ອງຮຽກຄ່າເສຍຫາຍເຖິງ 10,000 ຢວນ. ສຳລັບຄະດີນີ້, ສານມີກຳນົດພິຈາລະນາຕັດສິນໃນວັນທີ 26 ກຸມພາ 2026 ເຊິ່ງຜູ້ຄົນທົ່ວໂລກໂຊຊຽວຕ່າງກໍໃຫ້ຄວາມສົນໃຈວ່າ ຄຳຕັດສິນຈະອອກມາໃນຮູບແບບໃດ, ເພາະມັນຈະມີຜົນຕໍ່ຄ່ານິຍົມ ແລະ ຄວາມກ້າຫານຂອງຜູ້ຄົນໃນການເຮັດຄວາມດີໃນອະນາຄົດ.